ປານນີ້ຈັ່ງມາເນາະ ໄດ້ລະວ່າຢາທີ່ຂ້ອຍສັ່ງຊື້ຫັ້ນ? ດຽວຂ້ອຍກັບໄປຊື້ໃຫ້, ຂ້ອຍໄປຕອນນັ້ນຮ້ານເຂົາເຈົ້າຍັງບໍ່ເປີດ. ບໍ່ ບໍ່ຕ້ອງໄປລະ. ຖ້າເຈົ້າໃສ່ໃຈຫຼາຍກວ່ານີ້ກໍຄົງຈະດີ. ຂ້ອຍພະຍາຍາມເຂົ້າໃຈເຈົ້າຫຼາຍທີ່ສຸດລະ. ແລະສິ່ງທີ່ຂ້ອຍເຮັດມັນບໍ່ດີບ່ອນໃດ? ຂ້ອຍມັນບໍ່ໜ້າເຊື່ອຖືປານນັ້ນພຸ້ນບໍ? ຖ້າການເປັນຢູ່ທຸກມື້ນີ້ມັນເຮັດໃຫ້ເຈົ້າປ່ຽນໄປ, ຂ້ອຍກໍຂໍກັບໄປຢູ່ຈຸດເກົ່າ, ໃຊ້ຊີວິດແບບພໍພຽງ, ຂີ່ລົດຈັກຕາກລົມ, ກິນເຂົ້າຂ້າງທາງ, ອາໄສຢູ່ຫ້ອງເຊົ່ານ້ອຍໆ, ມີເຈົ້າເປັນກຳລັງໃຈຄຽງຂ້າງ. ເຊິ່ງມັນຕ່າງຈາກຕອນນີ້, ຂ້ອຍຕ້ອງໄປໃສມາໃສຄົນດຽວ, ກິນເຂົ້າຄົນດຽວ, ຈັດການວຽກໃນເຮືອນເອງ. ສະຫຼຸບຢາກໃຫ້ຂ້ອຍເຮັດແບບໃດຊັ້ນ? ເວົ້າມາ. ຫຍຸ້ງນຳວຽກກໍພໍແຮງແລ້ວ, ຍັງມາຕື່ມໃສ່ເຈົ້ານີ້ອີກ. ແຄ່ເວົ້າມາ, ຂ້ອຍຢາກພັກຜ່ອນ. ອ້າຍສອນ, ຂ້ອຍບໍ່ສາມາດປ່ຽນຄວາມຄິດເຈົ້າໄດ້ດອກ. ບາງທີເຮົາອາດຈະຍ່າງກັນຄົນລະເສັ້ນແບບເສັ້ນຂະໜານກໍເປັນໄດ້. ຊັ້ນເອົາຈັ່ງຊີ້ຊະ. ເມື່ອຜ່ອນລົດຄັນນີ້ແລ້ວ, ເຮົາຈະຂາຍອອກພ້ອມກັບເຮືອນຫຼັງນີ້ ແລະເພື່ອບໍ່ເປັນການເອົາປຽບເຈົ້າ, ເຮົາຈະໄດ້ສ່ວນແບ່ງເທົ່າກັນ ແລ້ວຕ່າງຝ່າຍຕ່າງໄປເລີ່ມຕົ້ນຊີວິດກັນໃໝ່ ທີ່ບໍ່ແມ່ນເສັ້ນຂະໜານດັ່ງທີ່ເຈົ້າເວົ້າ. ຖ້າເຈົ້າຕັດສິນໃຈແລ້ວ, ຂ້ອຍກໍປ່ຽນແປງຫຍັງບໍ່ໄດ້, ເພາະຄວາມຮັກຄວາມຈິງໃຈບໍ່ໄດ້ຂຶ້ນກັບຄຳແນະນຳຂອງຄົນອື່ນ, ມັນຂຶ້ນກັບໂຕເຮົາເອງ. ຕົກລົງຕາມນີ້, ຂ້ອຍຊິໄປນອນແລ້ວ. ອ້າຍສອນ, ນ້ອງຢາກໄດ້ລົດຫຼືວ່າດິນນະ? ອ້າຍຊື້ໃຫ້ນ້ອງນີ້ດູ, ຖ້າອ້າຍຮັກນ້ອງແທ້ນະ. ໂດຍໆ ອ້າຍຊິຊື້ໃຫ້, ແຕ່ມັນເປັນເງິນກ້ອນໃຫຍ່, ນ້ອງຕ້ອງໄດ້ຖ້າໜ້ອຍໜຶ່ງໃດ໋. ນີ້ເດອ້າຍ, ບໍ່ຕ້ອງມີເງິນກ້ອນໃຫຍ່ກໍໄດ້. ອ້າຍເຫັນບໍ່ນີ້, ໂຄງການດິນຈັດສັນກັບຮ້ານຂາຍລົດລີນາ ທີ່ເພິ່ນໂຄສະນາວ່າມີເງິນ 5 ລ້ານກໍເປັນເຈົ້າຂອງໄດ້ແລ້ວ, ແລ້ວກໍຍັງສາມາດຜ່ອນໄດ້ເຖິງ 5 ປີ, ໃບຕາດິນຂອບທອງເພິ່ນກໍອອກໃຫ້. ຖ້າວ່າອ້າຍບໍ່ຊື້ດິນຫັ້ນນະ, ຊື້ລົດໃຫ້ນ້ອງກໍໄດ້, ເພາະເພິ່ນເວົ້າວ່າດອກເບ້ຍ 30% ຫັ້ນນະ, ຢ່າງຕ່ຳກໍມີທັງລົດໃໝ່ ແລ້ວກໍລົດມືສອງ, ແລ້ວກໍຜ່ອນໄດ້ຍາວຮອດ 6 ປີພຸ້ນເດອ້າຍ. ເບີໂທອີ່ຫຍັງນ້ອງມີລະ, ອ້າຍໄປເບິ່ງແມ. ຍັງຊິປ່ຽນມັນເຮັດຫຍັງ? ອີກບໍ່ດົນເຈົ້າຂອງໃໝ່ເຂົາມາຢູ່, ເຂົາຈະຈັດການກັນເອງ. ກ່ອນມື້ນັ້ນຈະມາເຖິງ, ມັນຄົງຈະງົດງາມກວ່ານີ້. ຢ່າງໜ້ອຍເຮົາກໍໄດ້ສ້າງຫຍັງດີໆ ຈາລຶກໄວ້ທີ່ບ້ານຫຼັງນີ້. ເບ້ຍໄມ້ນ້ອຍໆໃກ້ຊິຕາຍນີ້ຫວາ, ແນວດີໆ. ຂ້ອຍໄປນອນກ່ອນ. ອ້າຍສອນ, ເຮົາວ່າໄປກິນຢູ່ຮ້ານນະບໍ? ແຖມຖືກ, ອາຫານກໍຖືກ, ນ້ອງກໍໂຄດມັກເລີຍໃນຫັ້ນ. ປານນັ້ນພຸ້ນຕິ? ແທ້, ໄປໆ. ໄປ. ເອົ້າ ອ້າຍສອນ. ກິບ, ເຈົ້າມາຊື້ຫຍັງໄກປານນີ້? ໄປ ຂຶ້ນລົດ. ບໍ່, ບໍ່ເປັນຫຍັງ, ຂ້ອຍກັບເອງໄດ້. ຕອນມາຂ້ອຍກໍຍ່າງມາ. ແຕ່ນີ້ມັນໄກໃດ໋. ເຈົ້າຊິເຮັດປະຊົດຂ້ອຍແມ່ນບໍ່? ບໍ່, ຂ້ອຍບອກແລ້ວເດ້ວ່າຂ້ອຍກັບເອງໄດ້. ບໍ່ໄດ້ປະຊົດເຈົ້າ, ຕອນມາຂ້ອຍກໍຍ່າງມາ. ອ້າຍສອນ, ນ້ອງວ່າລາວໜ້າຈະລຶ້ງແລ້ວແຫຼະທີ່ເປັນແບບນີ້. ເອົ້າ, ອ້າຍສອນລາວເວົ້າວ່າລາວຜ່ອນລົດເທື່ອສຸດທ້າຍແລ້ວລາວກໍຊິແຍກທາງກັນລະ, ແລ້ວລາວກໍຊິມາຫາຂ້ອຍລະ, ບໍ່ແມ່ນບໍ? ແມ່ນ, ເຈົ້າເວົ້າຖືກແລ້ວ. ລາວຄົງຈະຮັກເຈົ້າຫຼາຍຈຶ່ງເອົາເລື່ອງນີ້ໄປບອກເຈົ້າ. ພວກຂ້ອຍກໍເຄີຍແຄ່ຄົນເຄີຍຮັກກັນ, ໃຊ້ຊີວິດຮ່ວມກັນເປັນຄູ່ຄອງບໍ່ໄດ້ຖືກຕ້ອງຕາມກົດໝາຍ. ພວກເຈົ້າຢາກເຮັດຫຍັງກໍເລື່ອງຂອງພວກເຈົ້າ, ຂ້ອຍໄປກ່ອນ. ກິບ. ໄປໆ ອ້າຍສອນ, ເມືອໆ. ກີ້, ມື້ນີ້ເປັນມື້ສຸດທ້າຍທີ່ອ້າຍຈະຂາຍລົດ ແລະ ຊັບສິນທຸກຢ່າງອອກແລ້ວເດີ. ອໍ, ອ້າຍໂອເຄບໍ່? ໃຜ ຖິງອ້າຍຊິບໍ່ມີລົດ ແຕ່ອ້າຍກໍຍັງມາຫານ້ອງໄດ້ເດີ. ໂດຍໆ ຂອບໃຈເດີ. ອ້າຍຂໍກັບເຮືອນກ່ອນ ແລ້ວຈະແວ່ໄປຫາ. ອ້າຍຊິຕັດສິນໃຈແນວໃດ ນ້ອງກໍເຊື່ອໃນການຕັດສິນໃຈຂອງອ້າຍ. ໂດຍໆ. ກິນ ກິນ ມື້ນີ້ເຮັດຫຍັງກິນ? ກິນເຂົ້າຈັກບາດກ່ອນ. ອ້າຍສອນ, ແຊບບໍ່ອາຫານທີ່ນ້ອງເຮັດໃຫ້? ເຖິງຈະບໍ່ແຊບດັ່ງຮ້ານອາຫານ, ແຕ່ນ້ອງກໍຕັ້ງໃຈເຮັດໄວ້ໃຫ້ອ້າຍ. ມື້ອື່ນແລ້ວເນາະ, ເປັນມື້ສຸດທ້າຍທີ່ເຮົາຕ້ອງຂາຍບ້ານ, ຂາຍລົດ. ຕໍ່ຈາກນີ້ຈະເປັນຂອງອ້າຍ 100%. ບໍ່ຕ້ອງຂາຍ ຫຼື ແບ່ງນ້ອງກໍໄດ້, ເພາະເງິນທັງໝົດເປັນເງິນຂອງອ້າຍ, ເປັນເງິນທີ່ອ້າຍຫາມາດ້ວຍຕົວເອງ. ສະນັ້ນ, ນ້ອງເລີຍຕັດສິນໃຈອອກຈາກຊີວິດອ້າຍກ່ອນໜຶ່ງວັນ ເພື່ອເຮັດທາງໃຫ້ຄວາມຮັກຂອງອ້າຍໃນຕອນນີ້. ຂອບໃຈສຳລັບຄວາມຊົງຈຳດີໆທີ່ມີໃຫ້ກັນຕະຫຼອດມາ. ອີກເລື່ອງໜຶ່ງ, ຢ່າລືມເຄື່ອງທີ່ນຸ່ງ ແລະ ເຄື່ອງທີ່ຈະຊັກໃຫ້ແຍກໄວ້ຕາມທີ່ນ້ອງເຄີຍເຮັດໃຫ້ເດີ. ບໍ່ເວົ້າຫຼາຍເນາະ, ຢ້ານອ້າຍລຳຄານ. ຂໍໂທດທີ່ບໍ່ໄດ້ມາລາດ້ວຍຕົວເອງ. ຈາກກິບ. ອ້າຍ, ກິບໄດ້ມານີ້ບໍ່? ມາແລ້ວບໍ່? ແວ່ບຶດດຽວລາວກໍພອກເມືອ. ລາວບໍ່ໄດ້ຝາກຄວາມຫຍັງໄວ້ບໍ່ອ້າຍ? ຄືວ່າແຫຼະ, ຝາກບໍ່ຝາກອ້າຍກໍບໍ່ແນ່ໃຈເດ້. ຕົກລົງຝາກຫຼືບໍ່ຝາກ? ລາວໄປທາງໃດ? ໄປທາງນີ້ເດ້, ທາງແຄມຂອງນະ, ບ້ານນັ້ນນະ, ແມ່ອີຂຽວນັ້ນເດ້. ໄປເດີອ້າຍ, ໄປກ່ອນ. ໂອ້ ປາກກະດິນມີຫຍັງຟ້າວແທ້? ບອກວ່າຢູ່ຄອງຫັ້ນນະ. ເອົ້າ ຕາມໄປໃສ? ເຈົ້າເຫັນກິບບໍ່? ບໍ່ເຫັນ. ຂ້ອຍນີ້ຫາບໍ່ຍາກດອກ, ທີ່ຫາຍາກຫັ້ນແມ່ນໃຈເຈົ້າພຸ້ນ. ກິບ, ເຈົ້າຫາຍໄປໃສມາ? ຂ້ອຍມາຕາມເຈົ້າກັບເຮືອນຂອງເຮົາ. ຂ້ອຍບໍ່ໄດ້ໄປໃສດອກ, ເຈົ້າຊອກບໍ່ເຫັນເອງ. ຂ້ອຍເຫັນເຈົ້າແລ້ວ, ຂ້ອຍເຫັນຫົວໃຈຂອງຂ້ອຍແລ້ວ ແລະ ຂ້ອຍກໍເຫັນທຸກສິ່ງທຸກຢ່າງທີ່ເຈົ້າເຮັດຜ່ານໆມາ ແລະ ຂ້ອຍກໍມັກອາຫານທີ່ເຈົ້າເຮັດສຸດໆເລີຍ. ຂໍໂທດສຳລັບທຸກສິ່ງທຸກຢ່າງຜ່ານໆມາ. ກັບເຮືອນເຮົາເນາະ. ກິບ, ເຈົ້າຈື່ໄດ້ບໍ່ ກ່ອນທີ່ເຮົາຈະມີເຮືອນຫຼັງນີ້ ຍ້ອນໄປຕອນທີ່ເຮົາມາຜ່ອນດິນໃໝ່ໆ. ສົນໃຈດິນປຸກສ້າງເນື້ອທີ່ເທົ່າໃດເນາະ? ທາງເຮົາມີຫຼາຍຂະໜາດໃຫ້ເລືອກຊື້. ສົນໃຈໜ້ອຍດຽວນະເອື້ອຍ, ພໍໄດ້ຕັ້ງຕູບຢູ່. ຄືບໍ່ຊື້ໄປເລີຍ, ຕໍ່ໜ້າຈຶ່ງບໍ່ກິນແໜງ. ຍັງມີລູກມີເຕົ້າ, ຍັງມີໂອກາດສ້າງຄອບຄົວທີ່ໃຫຍ່. ກໍແມ່ນຄວາມເອື້ອຍເວົ້າ, ແຕ່ພວກນ້ອງຍັງບໍ່ມີເງິນທີ່ຈະຊື້ຕອນໃຫຍ່ເທື່ອ. ມີເງິນໜ້ອຍກໍສາມາດເປັນເຈົ້າຂອງດິນຕອນໃຫຍ່ໄດ້. ທາງເຮົາມີລະບົບສົດຜ່ອນ, ຈ່າຍໄດ້ຕາມຄວາມສາມາດ. ເອົາຫຼາຍໄວ້ໂລດ, ຈຶ່ງບໍ່ຄິດເສຍດາຍ. ໂອ້ວະ, ຊັ້ນຊິໃຫ້ເຈົ້າຕັດສິນໃຈເດີກິບ ວ່າຈະເອົາຂະໜາດເທົ່າໃດ. ຊັ້ນພວກນ້ອງຂໍຜ່ອນຂະໜາດ 40 ຄູນ 40 ເດີ. ໄດ້ເລີຍ. ຂ້ອຍເຊື່ອວ່າຄວາມຮັກ, ຄວາມຜູກພັນຂອງພວກເຈົ້ານັ້ນ ທີ່ຈະພາໄປສູ່ຜົນສຳເລັດ. ໂດຍໆ ຂອບໃຈຫຼາຍໆ ເອື້ອຍ. ຂອບໃຈ. ວ່າແນວໃດກິບ? ຂ້ອຍຍັງຈື່ທຸກຄຳເລີຍ. ຖ້າເຈົ້າບໍ່ຕອບ, ຂ້ອຍຊິແຂກດັງໆວ່າຂ້ອຍຮັກເຈົ້າ. ຈະແຂກກໍໄດ້ນີ້. ເຊົາໆໆ ໄປກັບບ້ານເຮົາ.